ມາເບິ່ງສະພາບຄວາມເສຍຫາຍ ຫຼັງຈາກທີ່ດັບເພີງໄທລາວຮ່ວມກັນສະກັດກັ້ນ ແລະ ສຸມພະລະກຳລັງມອດໄຟໄໝ້ທີ່ຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ ວ່າມີຄວາມເສຍຫາຍຂະໜາດໃດ. ສະບາຍດີ FC ແຟນຄລັບ ທ່ານຜູ້ຊົມ ພີ່ນ້ອງປ້ອງປາຍ ທັງຊາວລາວ ຊາວໄທ ແລະ ຊາວຕ່າງປະເທດ ທີ່ໃຫ້ຄວາມສົນອົກສົນໃຈໃນເຫດການໄຟໄໝ້ຄັ້ງຍິ່ງໃຫຍ່ທີ່ສຸດຢູ່ທີ່ແຂວງຄຳມ່ວນ ທ່ານຜູ້ຊົມ ຢູ່ທີ່ເມືອງທ່າແຂກ. ຕະຫຼາດແຫ່ງນີ້ ປີກາຍນີ້ຄືວ່າເຫັນໄຟໄໝ້ຄັ້ງໜຶ່ງແມ່ນບໍ່ລະ? ຢູ່ບໍລິເວນໃກ້ໆນີ້ບໍ່ ຫຼືວ່າຈັ່ງໃດ ຂ້ອຍກໍບໍ່ແນ່ໃຈ. ແຕ່ເຫດການໄຟໄໝ້ຄັ້ງນີ້ນີ້ເປັນຄັ້ງທີ່ຍິ່ງໃຫຍ່ ແລະ ກໍກາຍເປັນຄັ້ງປະຫວັດສາດທີ່ເຮັດໃຫ້ດັບເພີງເນາະ ໜ່ວຍດັບເພີງທັງສອງປະເທດຮ່ວມແຮງຮ່ວມໃຈກັນ ແລະ ກໍມີທັງບໍລິສັດຫ້າງຮ້ານຕ່າງໆ ທີ່ວ່າເພິ່ນມີລົດເນາະ ທີ່ເອົາໄວ້ແກ່ນ້ຳ ເອົາໄວ້ໃຊ້ສອຍ ແຕ່ລະບໍລິສັດກໍໄດ້ຮ່ວມແຮງຮ່ວມໃຈກັນ ສຸມພະລະກຳລັງມາຊ່ວຍເຫຼືອກັນຄັ້ງນີ້. ທີ່ສຳຄັນທີ່ສຸດນັ້ນກໍຄື ທາງຝ່າຍລາວນີ້ຮູ້ວ່າບໍ່ສາມາດຄວບຄຸມໄຟເອົາໄວ້ໄດ້ແລ້ວ ກໍຂໍຮ້ອງໄປນຳຝັ່ງໄທ. ຝັ່ງໄທຈາກນະຄອນພະນົມກໍສົ່ງມາຕັ້ງວ່າຫ້າຄັນ, ສົ່ງນັກດັບເພີງ ນັກກູ້ໄພມາຕັ້ງວ່າຫ້າຄັນ ແລະ ກໍຫຼາຍສິບຊີວິດທີ່ມາຊ່ວຍເຫຼືອຄັ້ງນີ້ ຈົນເຮັດໃຫ້ສາມາດຄວບຄຸມໄຟເອົາໄວ້ໄດ້ ບໍ່ໃຫ້ໄຟແຜ່ລາມໄປສູ່ຕຶກອື່ນໆ. ແຕ່ຖາມວ່າຄວາມເສຍຫາຍເປັນຈັ່ງໃດ? ຂ້ອຍມາເຫັນແລ້ວ ເຄິ່ງໜຶ່ງຂອງຕະຫຼາດ ໄປເປັນເຄິ່ງ ໄປເປັນແຖບໜຶ່ງເລີຍ ອາດຈະເຄິ່ງຫຼາຍຊ້ຳຂອງຕະຫຼາດຫຼັກ 3 ທ່ານຜູ້ຊົມ. ມູນຄ່າຄວາມເສຍຫາຍມະຫາສານບໍ່ໃຫ້ເວົ້າ, ເຄື່ອງຂອງເນາະ ເຄື່ອງອຸປະໂພກບໍລິໂພກ ທັງໂຕເກົ່າ ທັງໂຕໃໝ່ ທັງສາງເກັບເຄື່ອງ ທັງຮ້ານຄ້າຮ້ານຂາຍ ແບ່ງອອກເປັນຫຼາຍລັອກຫຼາຍຕ່າວ ມັນໄໝ້ລາມໄປຈົນເກືອບໝົດຕະຫຼາດຊ້ຳນາ ທ່ານຜູ້ຊົມເອີຍ. ຈາກແລກເລີ່ມນະ ມັນໄໝ້ພຽງແຕ່ຫ້ອງດຽວ, ແຕ່ຜົນສຸດທ້າຍມັນຄືວ່າກັບກາຍມາເປັນເກືອບໄໝ້ທັງຕະຫຼາດ. ເປັນເພາະລົດດັບເພີງມາຊ້າເກີນໄປບໍ່? ເປັນເພາະອີ່ຫຍັງຕ່າງໆ? ຫຼາຍຄົນກໍຕັ້ງຂໍ້ສັງເກດ ຕັ້ງຂໍ້ສົງໄສ, ແຕ່ບໍ່ຕ້ອງເວົ້າຫຼາຍດອກ. ຜູ້ໃດເປັນຄົນລາວຄົງຈະເຂົ້າໃຈດີ, ເວລາເກີດເຫດໄຟໄໝ້ ລົດດັບເພີງລາວເຮົາເປັນແນວໃດເນາະ, ບໍ່ຈຳເປັນຕ້ອງເວົ້າກໍໄດ້ ທ່ານຜູ້ຊົມ, ທຸກຄົນຮູ້ກັນດີຢູ່ແລ້ວເນາະ. ລາຍລະອຽດຢາກໃຫ້ທຸກຄົນໄປຊົມຄລິບວິດີໂອນີ້, ຫຼັງຈາກທີ່ຄວບຄຸມເພີງເອົາໄວ້ໄດ້, ຄວບຄຸມເອົາໄວ້ໄດ້ ບໍ່ໃຫ້ມັນຂະຫຍາຍຊື່ໆໄດ໋, ບໍ່ແມ່ນວ່າດັບໄດ້ແລ້ວ. ຍັງມີບາງໝ່ອງບາງທີ່ໄຟຍັງລຸກທ່ວມໆຢູ່ໄດ໋ທຸກຄົນເອີຍ. ໃຫ້ໄປຊົມຄລິບນີ້ ແລ້ວຈັ່ງມາພໍ້ກັນໃນວາລະຕໍ່ໄປ ວ່າຈະໂອ້ລົມກັນຈັ່ງໃດຕໍ່, ທຸກຄົນໄປຊົມເລີຍ. ຖືວ່າປັດຈຸບັນນີ້ກໍສາມາດຄວບຄຸມໄຟໄດ້ແດ່ລະ. ຖືວ່າຈຸດນີ້ແຫຼະມັນຢາກເບິດແດ່ລະ, ແຕ່ວ່າຕ້ອງໄດ້ສີດນ້ຳລ້ຽງຕະຫຼອດ. ຖືວ່າພາບໂດຍລວມນີ້ສາມາດຄວບຄຸມໄດ້ລະ. ລົດດັບເພີງກໍມາເພີ່ມອີກ. ຢ່າລົມ. ແລ້ວກໍຖືວ່າໄຟນີ້ສາມາດຄວບຄຸມໄດ້ແລ້ວ. ແຕ່ວ່າທາງເບື້ອງກອງໄຟໂຕໃຫຍ່ນີ້ ໄຟຍັງລຸກຢູ່. ແຕ່ວ່າທາງເບື້ອງກອງໄຟໃຫຍ່ນີ້ ຄວບຄຸມໄດ້ແລ້ວນີ້. ທັງບໍລິສັດ ຫຼາຍບໍລິສັດມາຊ່ວຍກັນ. ຖືວ່າດັບແລ້ວເນາະ. ທາງຫຼັງນີ້ ສະແດງວ່າມັນບໍ່ລາມ ສະແດງວ່າມັນບໍ່ລາມມາທາງນີ້. ລາກອັນນີ້ອອກ ມັນຕິດງ່າຍ. ນ້ຳມັນ ນ້ຳມັນ ໂອ້ຍ ບັງແກັສກັບສະເປ. ມີເຄື່ອງປະເພດຢາງຫຼາຍ. ລົດບໍລິສັດ GNT. ລາວກໍສາມາດເຕີມນ້ຳໄດ້ຫຼາຍເດ້ ສາມຮອບ ສີ່ຮອບ. ໂອ້ ເປັນໝື່ນລິດ 20,000 ລິດ. ເຫັນບໍ່ທຸກຄົນເອີຍ? ມະຫາສານ ມະຫາສານອີ່ຫຼີອີ່ຫຼໍນີ້ແຫຼະ. ປາດໂທ້ ໄຟໄໝ້ຂະໜາດນີ້ ຖືວ່າເປັນຕະຫຼາດໃຫຍ່ ທີ່ຜ່ານມານີ້ຂ້ອຍກໍບໍ່ເຄີຍຮູ້ ຂ້ອຍກໍບໍ່ເຄີຍເຫັນ ແຕ່ກໍຖືວ່າເປັນຕະຫຼາດໃຫຍ່ທີ່ຢູ່ໃນເຂດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ. ໄຟໄໝ້ຮຸນແຮງ ປາດ ຕັ້ງແຕ່ເກີດມານີ້ ຫາກໍເຫັນຄັ້ງນີ້ເປັນຄັ້ງແລກທີ່ເກີດເຫດໄຟໄໝ້ເຮືອນຊານບ້ານຊ່ອງ ໄຟໄໝ້ຕະຫຼາດຕະລີນະ. ຄັ້ງນີ້ຖືວ່າເປັນຄັ້ງທີ່ຮຸນແຮງ ແລະ ຍິ່ງໃຫຍ່ທີ່ສຸດ. ຄັນກໍລະນີວ່າມັນບໍ່ຮຸນແຮງນະ ລົດເກົ້າຄັນຄວນຈະດັບໄຟໄດ້ແລ້ວ ຄວນຈະຄວບຄຸມໄຟໄດ້ແລ້ວ ແຕ່ວ່າມັນບໍ່ໄດ້. ເກົ້າຄັນ ແຕ່ລະຄັນນີ້ໄປເຕີມນ້ຳປະມານສາມສີ່ຮອບ ເອົາບໍ່ຢູ່ທຸກຄົນເອີຍ ເອົາບໍ່ຢູ່. ຕ້ອງໄດ້ໃຫ້ດັບເພີງໄທມາຊ່ວຍ. ດັບເພີງໄທກໍບໍ່ລໍຊ້າແຫຼະ ຫ້າຄັນມາຈວດຈວດຈວດເລີຍ. ມີຄົນເປີດດ່ານໃຫ້ຮຽບຮ້ອຍແລ້ວກະ ເພາະວ່າຢູ່ທາງຝັ່ງນັ້ນກະເຫັນຄວັນໄຟໂພຍພຸ້ງຂຶ້ນສູງສ່ຳຕຶກ 40 50 ຊັ້ນພຸ້ນແຫຼະທຸກຄົນເອີຍ. ທາງຝັ່ງນັ້ນກະອົກສັ່ນຂວັນຜະຫວາ ພາກັນນັ່ງຢູ່ລິມໂຂງໃຫ້ກຳລັງໃຈຢູ່. ໃນທີ່ສຸດກະໄດ້ຍິນສຽງໄຊເຣນຂອງລົດດັບເພີງຂອງປະເທດໄທຂ້າມຂອງມາຊ່ວຍກັນ ອຸ່ນອົກອຸ່ນໃຈທັງຝັ່ງນີ້ ແລະກໍຝັ່ງນັ້ນ ທ່ານຜູ້ຊົມເອີຍ. ເອົ້າ ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີ. ອັບເດດລ່າສຸດກ່ຽວຂ້ອງກັບໄຟໄໝ້ ຂໍໃຫ້ພີ່ນ້ອງຊາວລາວຊາວໄທກົດໄລກົດແຊ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.